ເຈັບມີຊື່ວ່າ ອານັນດາ ອາຍຸ 50 ປີ ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ ເຂົ້າມານອນໂຮງໝໍໃນວັນທີ 23 ເດືອນ 5 2023 ດ້ວຍອາການກຳແດດປາຍມືປາຍຕີນ, ຫາຍໃຈໄວ, ກະວົນກະວາຍ, ສັບສົນ, ຢູ່ຍາກ, ຫົນຫວຍ, ສາເຫດມາຈາກການຂາດອົກຊີຂັ້ນເບົາບາງ. ດັ່ງນັ້ນ, ທາງແຜນການປິ່ນປົວຈຶ່ງໄດ້ມີການໃສ່ອົກຊີໃຫ້ແກ່ຄົນເຈັບ. ໂດຍ ສະບາຍດີພໍ່, ພໍ່ຊື່ຫຍັງເດ? ອາຍຸຈັກປີ? ບ້ານ ເມືອງ ແຂວງໃດເດ? ໂດຍ ລູກເອງມີຊື່ວ່າ ນາງ ສຸພາພອນ ເປັນນັກສຶກສາການແພດປີ 1. ມື້ນີ້ລູກຈະມາໃສ່ອົກຊີໃຫ້ພໍ່ເດີ, ເນື່ອງຈາກພໍ່ຂາດອົກຊີຢ່າງຮຸນແຮງ. ຈຸດປະສົງເພື່ອໃຫ້ພໍ່ໄດ້ຮັບອົກຊີຢ່າງພຽງພໍ ແລະ ເຮັດໃຫ້ພໍ່ຟື້ນໂຕໄວຂຶ້ນ. ຂໍອະນຸຍາດເດີ. ຂໍອະນຸຍາດເດີ. ຍິງຢູ່ໃດ? ໂດຍ ມີແຕ່ວ່າ ໂດຍ ແລ້ວເດີພໍ່ ມີແຕ່ວ່າໃຫ້ພໍ່ບໍ່ໃຫ້ນອນຕີງແຮງ ແລະ ບໍ່ໃຫ້ພໍ່ໄປໃກ້ອົກຊີ ຢ້ານວ່າອົກຊີມັນລົ້ມ. ຫ້າມຈູດທູບຈູດທຽນເດີພໍ່ເດີ. ໂດຍ ຂອບໃຈເດີ ແລ້ວເດີ ຫ້າມພັກຜ່ອນ. ອັນນີ້ມັນວ່າຈັ່ງໃດ ໃຫ້ເຮົາໄປຢູ່ບໍ່? ບັນທຶກ ວັນທີ 23 ເດືອນ 5 2023 ໃສ່ນ້ຳ 1/4 ໃສ່ອົກຊີໃນປະລິມານ 3 ລິດ. ຫຼັງໃສ່ອົກຊີອາການດີຂຶ້ນ ຄ່າອົກຊີ 99%.